ຂົ້າໄປເຮັດຫຍັງສວນເພິ່ນນັ້ນນະ? ເອົ້າ ຢ່າປາກດັງແມ່ລະ ມາລັກໃບມັນຕົ້ນ. ນີ້ ຊິໄປເຮັດໃບມັນຕົ້ນສູ່ເຈົ້າກິນນີ້ນະ ບັກງາມໆນີ້ ກຳລັງງາມເລີຍ. ປາດ ເກັບຊ່ວຍແດ່. ຂອງຜູ້ໃດລະ? ເຮີ້ຍ ຢ່າປາກກັນຫຍັງວະ. ຊ່ວຍແດ່ ຊ່ວຍແດ່. ໂອ້ຍເນາະ ຈັກຊິມາເປັນພາລະອີ່ຫຍັງກູເນາະ. ປາດ ງາມແທ້. ເອົາທຳໄມ? ເອົາໄປເຮັດຫຍັງກິນນີ້? ເອີ ດຽວຊິໄປປີ້ງໃບມັນຕົ້ນໃຫ້ກິນ. ປີ້ງຄືບ້ານເຮົາຫັ້ນຫວາ? ເອີ ເອົາໃບແກ່ມາໂລດເລີຍ ຊິເອົາໄປ ງາມເນາະ. ຊິເອົາໄປອັນນັ້ນ ເຮັດແນວປີ້ງ. ໂອ້ ພີ່ນ້ອງ ໃບມັນຕົ້ນເຄີຍກິນບໍ່? ນ້ອງແສງຊິໄປປີ້ງສູ່ກິນວ່າຊັ້ນ. ເອີ ເກັບເອົາໂລດນະ. ແມ່ນບໍ່? ເຈົ້າທີ່ເຂົາຊິມານະ. ເອົາ ປາດຕິໂທ. ໄປ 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 ໄປແລ້ວ ໄປ ໄປ ມາ ເພິ່ນຊິມາ ໄປ ໄປ ໄປ. ເອົາໃສ່ຫຍັງແດ່ ມາຊິເຮັດໃຫ້. ຮະ? ເຄື່ອງນີ້ ຊອຍຕະໄຄ. ຊອຍຕະໄຄຫວາ? ຊອຍຕະໄຄ. ໃສ່ຫຍັງອີກ? ຊອຍຕະໄຄ ແລ້ວກະຫອມແດງ ໝາກເຜັດ ຕຳເຂົ້າກັນ. ໃສ່ລະ ໃສ່ຫອມແດງລົງໄປ. ໄດ້ແລ້ວບໍ່? ໄດ້ແລ້ວ ເອົາມາໃສ່. ນີ້ ໂອ້ ຕຳຮຽບຮ້ອຍ. ຕຳໃຫ້ມັນມຸ່ນໆເລີຍເດີ. ອັນນີ້ເຮົາກໍຈະໄປ ນ້ອງແສງກໍຊິหั่ນອອກໃຫ້ມັນເປັນຕອນນ້ອຍໆເນາະ ເພື່ອຈະໄປຕຳໃຫ້ມັນແຫຼກ. ເອົາ ຕຳ ຕຳກ່ອນບັດນີ້. ແສງແຫຼກແລ້ວ ມາປຸງກັນເລີຍ. ໄປ ໃສ່ຫຍັງແດ່? ໃສ່ແປ້ງນົວ. ໂອ້ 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 ພໍແລ້ວ. ເພິ່ນກໍຈະບໍ່ໃສ່ເຂົ້າເບືອ ແຕ່ວ່າເຮົາເຮັດເຮົາຊິໃສ່. ໄດ້ແລ້ວແສງ. ມາ ມາ ຫໍ່ໆ ບັດນີ້ ຊິຫໍ່ແປບເອົາ. ຫໍ່ແປບ ຫໍ່ປີ້ງແປບ. ຫໍ່ປີ້ງແປບ. ປາດ ວ່າມັນຊິໄດ້ໜ້ອຍ ມັນໄດ້ຫຼາຍແທ້ຫວາ. ປາດຕິໂທ. ເສຍດາຍບໍ່ມີຕົດໝາຫຍັງຫວາເນາະ. ຄັນມີຕົດໝາໃສ່ນະແຊບ. ຫຼາຍແທ້ຫຼາຍຫວາ. ຄັນວ່າບໍ່ປີ້ງຈັ່ງຊີ້ນະ ຢູ່ບ້ານເຮົາເຮັດອັນຂົ້ວເນາະ. ແມ່ນ. ຂົ້ວກໍໄດ້ ຖ້າວ່າບໍ່ຢາກປີ້ງ. ເອົາກ່ອນ ໄປ ບັດນີ້ໄປຂ້າງໄຟບັດນີ້. ງາມຄືເຈົ້າຂອງຢູ່ເດ້ລະ ຕຸປຸຢູ່. ໂອ້ຍ ປີ້ງເລີຍເນາະ. ປີ້ງເລີຍ ເລີຍ. ປີ້ງໄຟອ່ອນໆເດີ. ແມ່ນ. ຖ້າເບິ່ງວ່າມັນຊິເປັນຕາແຊບບໍ່ເນາະ ຖ້າເບິ່ງຈ້າ. ຫອມແທ້ແສງ ສຸກແລ້ວຫວາ? ນັ້ນແຫຼະ ໜ້າຈະສຸກແລ້ວ. ໄປ ໄປເບິ່ງ. ໂອ້ຍ ໄປ ເອົາໄປກິນກັນໂລດເນາະບັດນີ້. ຫອມນະ. ແມ່ນ ໄປ ຍ່າງໄຟອ່ອນໆ ໄປ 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 ເປີດເບິ່ງ. ເປີດໃຫ້ແມ່. ແອ ຮ້ອນຢູ່ເດ້. ປາດ ມາເບິ່ງວ່າຊິເປັນຕາກິນບໍ່. ປີ້ງໃໝ່ໆ ປີ້ງໃຈເຢັນໆ ໄຟອ່ອນໆ. ນີ້ໄງ ສີສັນ. ມັນຍັງບໍ່ແຫ້ມ. ແຫ້ມຢູ່ ນີ້ເດ້ ມັນຕິດໃບຕອງອອກນີ້. ນີ້ ປາດ ເປັນຕາແຊບບໍ່ລະ? ນີ້ ເປັນຕາແຊບຢູ່ເດີເນາະ. ເອົາ ຊີມເບິ່ງບັດນີ້ ຊີມ ຊີມ ຊີມ. ມັນຈະຕ້ອງແບບໃຫ້ມັນແຫ້ມໆກວ່ານີ້ເນາະ. ຫອມເນາະ. ຫອມ ຫອມມາກ. ແຊບບໍ່? ປາດ ໜຽວດີ. ໂອ້ຍ ຢາກກິນຄຳໃຫຍ່ໆເດີ ແຕ່ບັກຫວັນ ເພາະວ່າເຮົາໃສ່ເຂົ້າເບືອ. ກິນຮອດບ້ານເລີຍ. ເຮົາກິນແບບອັນແຫ້ມໆຍັງຄັກ. ເຮົາໃສ່ເຂົ້າເບືອມັນບໍ່ແຫ້ມ. ຫອມ. ມັນຈະເປັນແບບນີ້ແຫຼະ ມັນໆ ມັນຈະແຊບ. ຖ້າເຮົາບໍ່ໃສ່ເຂົ້າເບືອ ມັນກໍຈະເປັນແບບໃໝ່ໆອີກແບບໜຶ່ງ. ແຊບອະ. ແຊບ ກິນຮອດບ້ານເລີຍເນາະ. ບາງຄົນກໍ ເຂົາເຈົ້າກໍໃສ່ໝູບົດນຳ ແຕ່ວ່າອັນນີ້ບໍ່ໃສ່. ເມນູນີ້ກໍເປັນອີກເມນູໜຶ່ງທີ່ແຊບໃນອັນຊຳເໜືອເນາະ ລາວເໜືອເຮົາ. ຊຳເໜືອເຂົາກິນບໍ່? ເຂົາກິນຫັ້ນແຫຼະ. ເປັນເມນູປະຈຳຊຳເໜືອເລີຍ. ເມນູລະ ເປັນອີກເມນູໜຶ່ງທີ່ວ່າແຊບ. ແມ່ນ ມັນບໍ່ເຄີຍກິນ. ແລ້ວກໍງ່າຍໆ ບໍ່ໄດ້ເສຍເງິນຈັກບາດ. ລັກເອົາ. ເພາະໃບອັນນີ້ມັນມີຫຼາຍຢູ່. ແຕ່ວ່າເສຍດາຍ ອັນ ບໍ່ມີເຄືອຕົດໝາເນາະ ມັນຈະໃສ່ເຄືອຕົດໝາມັນຈະແຊບ. ມັນຈະຫອມ ໆ. ແມ່ນ ຖ້າຢູ່ບ້ານຈະໃສ່ເຄືອຕົດໝາ ມັນຈະຫອມ ມັນຈະແຊບ. ອັນນີ້ມີແຕ່ໃບມັນຕົ້ນ ເຮົາກໍກິນແຕ່ໃບມັນຕົ້ນໄປກ່ອນເນາະ. ແຖວນີ້ບໍ່ມີຫາແລ້ວ. ແຊບ. ແມ່ນຜູ້ໃດເຄີຍກິນແດ່ທຸກຄົນ? ຢູ່ທາງໄທໜ້າຈະບໍ່ເຄີຍກິນດອກເນາະ. ເພິ່ນໜ້າຈະບໍ່ກິນ. ເພິ່ນໜ້າຈະບໍ່ກິນ ແຕ່ວ່າເອົາລອງມາເຮັດກິນເບິ່ງເດີທຸກຄົນ ແຊບ. ແມ່ນ ຖ້າຢູ່ທາງໄທຍັງບໍ່ເຄີຍກິນ ລອງໄປເຮັດກິນເບິ່ງເດີພີ່ນ້ອງ. ແຕ່ວ່າອັນພີ່ນ້ອງທາງລາວຜູ້ໃດເຄີຍກິນແດ່ແບບນີ້ ຫຼືວ່າຜູ້ໃດມັກບໍ່ເມນູນີ້ ຄອມເມັນມາບອກແດ່ເນາະ. ໄປ ຄົນລະຄຳເນາະ. ຄຳໃຫຍ່ໆ. ແຊບບໍ່? ເບິ່ງເດີ ນີ້ຄຳໃຫຍ່ໆເລີຍ. ແຊບບໍ່? ແຊບ. ໄປ ມາກິນຢູ່ເຮືອນຕໍ່. ຢາກກິນອັນແຮມໆ ຫັ້ນນະ. ແຊບພີ່ນ້ອງ ຜູ້ໃດຍັງບໍ່ເຄີຍກິນ ນີ້ໆໆ ໄຫນ ນີ້ໆໆ ນີ້ ຕ້ອງຈັ່ງຊີ້ ແຊບ. ອັນນີ້ຄືກົ້ນມັນ ແຊບບໍ່? ກິນເບິ່ງ. ຜູ້ໃດເຄີຍກິນກະຄອມເມັນມາບອກແດ່ເດີທຸກຄົນ. ປີ້ງໃບມັນຕົ້ນຈ້າ.